Woi. Colok. Rekam lah, kelak lah ya ni. Woi. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆນະ ແຕ່ເຊົ້າມື້ນີ້ ມື້ວັນພະຫັດ ວັນທີ 26 ນະ. ມື້ນີ້ຊ່ວຍອີ່ຫຼີພໍ່ແມ່ພີ່ນ້ອງ ຕື່ນແຕ່ເຊົ້າ ບ່າວພາງນັດກັບທີມງານ ນັດກັບອ້າຍເດືອນ ອ້າຍຮຽງ ວ່າຊິອອກປ່າ ແຕ່ພໍດີໂທລະສັບມີບັນຫາ ບ່າວພາງໃສ່ໃນຖົງນະ ໃນຖົງສົ້ງນັ້ນແຫຼະ ໃສ່ແລ້ວກະເກັບເຄື່ອງເກັບຂອງ ພໍດີໂທລະສັບເຫ່ຍ ແຕກເລີຍນີ້ ໃສ່ກັນແຕກກະບໍ່ຢູ່. ບ່າວພາງກະຊິຫາເງິນກ່ອນ ຫາເງິນຊິໄປປ່ຽນໜ້າຈໍໃໝ່ ກະຄືຊິດົນແຫຼະ ເພື່ອຊິໄດ້ເຮັດຄລິບ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈບ່າວພາງໂດຍມາຕະຫຼອດນະ. ຖ້າບ່າວພາງແປງໂທລະສັບແລ້ວກະ ບ່າວພາງກະຊິລຸຍປ່າຄືເກົ່າ ແຕ່ມື້ນີ້ບ່າວພາງວ່າຊິລຸຍປ່າ ແຕ່ໂທລະສັບມີບັນຫາ ກະເລີຍຫາເງິນແປງໂທລະສັບກ່ອນ ພໍ່ແມ່ພີ່ນ້ອງ. ແຕກມີແຕ່ບ່ອນດຽວນີ້ເດ້ ແຕ່ກະເປີດບໍ່ຂຶ້ນເລີຍນະ. ໃຊ້ງານຫາກະປີປາຍນີ້ແຫຼະ ໂທລະສັບນີ້ກະ ອຸປະກອນການອອກປ່າກະຮຽບຮ້ອຍແລ້ວນີ້ ມີເປ້ ມີຜ້າຫົ່ມນະ ມີສົ້ງເສື້ອ ແລ້ວກະເຂົ້າສານ ມີເຂົ້າສຸກພ້ອມ ພາວເວີແພັດ. ມີແຕ່ອອກປ່າ ແຕ່ມີບັນຫາ ຄືວ່າບໍ່ອອກ ໃຫ້ອ້າຍຮຽງອອກກັບອ້າຍເດືອນເລີຍ ບ່າວພາງບໍ່ອອກແລ້ວ ບ່າວພາງຊິແປງໂທລະສັບກ່ອນ. ເບິດເລີຍ. ເອົ້າ ຈັ່ງໃດກະຕິດຕາມອີກ ພໍ່ແມ່ພີ່ນ້ອງ ວ່າໜ້າຈໍລຸ້ນນີ້ຊິແພງຫຼືບໍ່ນະ ຄ່າເຂົາເຈົ້າແປງໃຫ້. ເງິນບ່າວພາງກະມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ເງິນບ່າວພາງມີຢູ່ 550,000 ນະ ກະບໍ່ຮອດ 1000 ບາດຊ້ຳ ກະຊິໄປແປງເບິ່ງ. ຖ້າມັນແພງ ບ່າວພາງກະຊິຫາເກັບເງິນອີກ. ຖ້າບໍ່ແພງປະມານ 550,000 ບ່າວພາງກະຊິໃຫ້ເຂົາເຈົ້າແປງເລີຍນະ ຄືຊິປະມານນີ້. ຈັ່ງໃດກະຖ້າຕິດຕາມອີກ ຕອນນີ້ບ່າວພາງກຳລັງຫາໝູ່ຊິພາໄປແປງນະ. ບ່າວພາງເມືອຮອດເຮືອນຮຽບຮ້ອຍແລ້ວ. ປ່ຽນໜ້າຈໍກະ 950,000 ພໍ່ແມ່ພີ່ນ້ອງ. ລຸ້ນ 500,000 ເຂົາເຈົ້າບໍ່ໄດ້ຮັບປະກັນ, ລຸ້ນ 950,000 ເຂົາເຈົ້າຮັບປະກັນ. ຄັນໜ້າຈໍຫຼິ້ນບໍ່ໄດ້ອີ່ຫຍັງກະປ່ຽນໃໝ່ອີກ ເຂົາເຈົ້າວ່າ. ຄັນ 500,000 ນະ ປ່ຽນເພຫຍັງກະແລ້ວເລີຍ ຄືວ່າບໍ່ໄດ້ຮັບປະກັນ. ແຕ່ຕອນບ່າວພາງໃຫ້ເຂົາເຈົ້າປ່ຽນໜ້າຈໍ ເຂົາເຈົ້າບໍ່ໃຫ້ຖ່າຍນະ, ບ່າວພາງກະບໍ່ຮູ້ຈັກເຂົາເຈົ້ານະ ກໍເລີຍບໍ່ກ້າຖ່າຍແດ່. ແຕ່ທຳອິດນະ ບ່າວພາງຖາມກ່ອນວ່າຖ່າຍໄດ້ບໍ່, ເຈົ້າຂອງຮ້ານວ່າຖ່າຍບໍ່ໄດ້ ກໍຄືບ່າວພາງກໍບໍ່ກ້າຖ່າຍ. ຕອນເຊົ້າມື້ນີ້ບ່າວພາງເຮັດງານແຕ່ເຊົ້າ ຕື່ນແຕ່ 5 ໂມງນະ ເມືອກະ 6 ໂມງ ໄດ້ 200,000 ກີບ ພໍດີ 750,000 ແລ້ວໂທລະສັບ. ມື້ອື່ນກະຊິເຮັດງານອີກ, ຈັ່ງໃດກະຖ້າຕິດຕາມອີກວ່າບ່າວພາງເຮັດງານຫຍັງນະ. ມື້ນີ້ບ່າວພາງບໍ່ໄດ້ຖ່າຍ ເພາະວ່າຝົນຕົກ. ມື້ອື່ນກະບ່າວພາງກະຊິຖ່າຍອີກ ບາງທີມີໂອກາດ. ຈັ່ງໃດກະຖ້າຕິດຕາມອີກນຳກັນ ພໍ່ແມ່ພີ່ນ້ອງ. ຈັ່ງໃດກະຝາກເປັນກຳລັງໃຈເດີພໍ່ແມ່ພີ່ນ້ອງ. ຮອດບ້ານລາວເບົານຳຮຽບຮ້ອຍແລ້ວ. ບ່າວພາງກະຊິເຮັດງານຫວຽດນະ ກັບໝູ່ສອງຄົນ. ຊີ້ນ ບໍ່ຮູ້ຊີ້ນຫຍັງນະ ເຂົາເຈົ້າຕາກ. ແຕ່ມື້ເຊົ້ານີ້ນະ ຝົນຕົກ. ອັນນີ້ກະໝາກມ່ວງ ໝາກມ່ວງເຕັມເລີຍ ດົກຄັກອີ່ຫຼີນີ້. ອັນນີ້ໝາກມ່ວງໃຫຍ່. ກິນເຂົ້າກ່ອນ ກິນເຂົ້າອີ່ມກະພາກັນເຮັດວຽກ. ນີ້ແຫຼະງານບ່າວພາງເຮັດນະ, ມື້ວານນີ້ກະບ່ອນນີ້ແຫຼະ ບ່າວພາງເຮັດງານເຈາະນ້ຳນະ, ວັນລະ 200,000 ກີບ ຄົນຫວຽດຈ້າງ. ເຈາະມື້ວານນີ້ກະນ້ຳກະຍັງບໍ່ຮອດຊ້ຳ, ກະຊິເຈາະມື້ນີ້ອີກ. ເຈາະບ່ອນນີ້ແລ້ວກະຊິເຈາະບ່ອນໃໝ່ອີກ, ຈັ່ງໃດກະຖ້າຕິດຕາມ. ທີມງານເຂົາເຈົ້າກະພາກັນເຮັດໄຟຟ້າກະແສລົມນະ. ດີອີກເທື່ອໜຶ່ງ. ມື້ນີ້ບ່າວພາງບໍ່ໄດ້ເຮັດງານ ເພາະວ່າມື້ນີ້ນະ ບ່າວພາງຊິໄປເອົາໂທລະສັບ ບໍ່ຮູ້ເຂົາເຈົ້າແປງແລ້ວຫຼືບໍ່ ແຕ່ມື້ວານນີ້ເຮັດງານເບິດມື້. ທຽບເປັນເງິນບາດບໍ່ຮູ້ຈັກບາດ. ຈັ່ງໃດກະຖ້າຕິດຕາມອີກ. ຕອນນີ້ເຮົາກຳລັງຊິກິນເຂົ້າ ກະຊິເດີນທາງ ແຕ່ມື້ນີ້ນະ ຝົນຕົກນະ ຝົນຕົກຍັບໆຢູ່ ພໍດີທາງມື່ນ. ປີ້ງຊີ້ນ ໂອ້ ໄໝ້ແລ້ວ ປີ້ງຊີ້ນໝູນະ. ຊີ້ນໄມ້ປີ້ງ. ປີ້ງຊີ້ນໝູກະສຸກຮຽບຮ້ອຍແລ້ວ. ນີ້ ມີແຈ່ວ. ຜັກເສີມ. ຫຼັງຈາກກິນເຂົ້າອີ່ມຮຽບຮ້ອຍແລ້ວ ບ່າວພາງກະເບິ່ງງູເຫຼື້ອມນະ ເຂົາເຈົ້າໄດ້ງູເຫຼື້ອມ. ມາ ຈັບຫົວກ່ອນ. ໂອ້ຍ ຢ່າປ່ອຍເດີ. ປ່ອຍເບິ່ງ ປ່ອຍເບິ່ງ ເບິ່ງກ່ອນ. ຫົວມັນໃຫຍ່ຢູ່ເນາະ ໂຕນີ້. ເຫັນບໍ່ ເຫັນບໍ່ ເຫັນບໍ່? ໂອ້ ງູເຫຼື້ອມ. ຈັບໄວ້ກ່ອນ ຈັບໄວ້. ຈັບ ຈັບ ຄ່ອຍຈັບກ່ອນ. ໂອ້ຍ ຍາວເດ້. ເອົາ ຊິຖ່າຍສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ງູເຫຼື້ອມຍັງບໍ່ທັນຕາຍນະ. ນີ້ ເບິ່ງ ໂອ້ ໂອ້ຍ ໄປກຳລໍ ກະລະລໍ ຢ່ານີ້. ໂອ້ຍ ກູຕາລໍພັງ. ເບິ່ງມັນກອດ ພໍ່ແມ່ພີ່ນ້ອງ ມັນກອດແໜ້ນອີ່ຫຼີ. ເບິ່ງນີ້ ງູເຫຼື້ອມ. ຄັນໃຫຍ່ນີ້ ຄືຊິແກ່ຍາກແຫຼະ ນີ້ມັນນ້ອຍ. ເບິ່ງມັນກອດ ກອດຄັກອີ່ຫຼີ. ບ່າວພາງເອົາໂທລະສັບຮຽບຮ້ອຍແລ້ວ ແຕ່ກະບໍ່ຄັກ ພໍ່ແມ່ພີ່ນ້ອງ. ເຂົາເຈົ້າປ່ຽນໜ້ານະ ປ່ຽນໜ້າຈໍ ແຕ່ທາງຫຼັງແຕກ. ອັນນີ້ກະແຕກອີກ ແຖມສຽງກະບໍ່ໂອເຄ. ສຽງ ສຽງຄືເປັນແບບນີ້. ເພອີກ. ໂທລະສັບບ່າວພາງກະໄປເອົາຮຽບຮ້ອຍແລ້ວ ແຕ່ກະຫຼິ້ນບໍ່ປົກກະຕິ ພໍ່ແມ່ພີ່ນ້ອງ. ກະຄືຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະ. ທາງນອກກະແຕກ ເຂົາເຈົ້າປ່ຽນໜ້າແຕ່ແຕກທາງນອກ. ບ່າວພາງກະບໍ່ຮູ້ຈັກ ຈັກເຂົາເຈົ້າເຮັດແນວໃດ. ແຕ່ໜ້າຈໍນີ້ເຂົາເຈົ້າວ່າຮັບປະກັນ ແຕ່ບ່າວພາງເປີດເມື່ອກີ້ນີ້ນະ ເປີດດັບ ເປີດດັບ ບ່າວພາງກໍບໍ່ຮູ້ເລີຍ ບໍ່ຮູ້ເຮົາຊິເຮັດຫຍັງອີກນະ. ແຕ່ເອົາ ສຳລັບຄລິບນີ້ກໍຊິຂໍຈົບເທົ່ານີ້ກ່ອນ. ຖ້າວ່າຄັນໂທລະສັບອັນນີ້ໃຊ້ງານໄດ້ ບ່າວພາງກໍຊິເຮັດຢູທູບນຳມີຮຽງກັບອ້າຍເດືອນເອື້ອຍດາຄືເກົ່າ. ຖ້າໂທລະສັບນີ້ຕັດຕໍ່ຫຍັງກໍບໍ່ໄດ້ ກໍບ່າວພາງກໍຊິພັກຜ່ອນຫາເງິນກ່ອນ ພໍໄດ້ເງິນຊື້ໂທລະສັບໃໝ່ກໍຈັ່ງຊິສູ້ຕໍ່ນະເນາະ. ສຳລັບຄລິບນີ້ກໍຊິຂໍຈົບເທົ່ານີ້ກ່ອນ. ຄລິບໜ້າພົບກັນໃໝ່. ບາຍບາຍ.